ເອົາ ກຣາບສະຫວັດດີເດີພໍ່ແມ່ພີ່ນ້ອງ ມາພົບກັບຂ້ອຍເປັນເຊັ່ນເກົ່າເຊັ່ນເດີມ. ມື້ນີ້ກໍມາກິນປີ້ງເປັດອີກເນາະ. ມື້ກ່ອນນີ້ກິນປີ້ງໄກ່ ມື້ນີ້ກິນປີ້ງເປັດ. ມື້ໜ້າກິນປີ້ງຄົນເດີ. ມາເດີພີ່ນ້ອງ ມາກິນນຳກັນເດີ. ກະກິນເປັດກິນໄກ່ຄູ່ມື້ຄູ່ວັນນັ້ນແຫຼະ ອາຊີບກະຫຼັກໆເຮັດ ດັດແປງກິນເນາະ. ເອີຍ ເອົາຖ້ວຍໃຫຍ່ສ່ຳກັນ ເອົາຖ້ວຍໃຫຍ່ສ່ຳກັນ. ກະໂຕນີ້ແຫຼະ. ເຮົາແປດຄົນແມ່ນບໍ່? ຈັກ ບໍ່ຮູ້ເດີ. ອັນນີ້ກໍເປັນເດັກແປງເດີ ອັນນີ້ກໍເອົາມາເຮັດເດັກແປງ. ຈັກຖ້ວຍແຫຼະ? ໂອ້ ມີຖ້ວຍນ້ອຍຖ້ວຍໃຫຍ່ເນາະ. ສອງ ສີ່ ຫົກ ແປດ ເກົ້າ ຜູ້ໃດເກົ້າຖ້ວຍ 10. ເອົາແປ້ງ ເອົາເລືອດມາໃຫ້ແດ່. ຕາກ້ອງ. ໝົດຄັບລົງ. ຫອມມາວິວໆ. ນີ້ກໍຄືບັນຍາກາດປີ້ງເປັດຕອນແລງເນາະ. ບໍ່ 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 ເບິ່ງດີໆເດີ ບໍ່ແມ່ນຈັບແຕ່ຕົວນັ້ນແງກໆ. ນີ້ກໍຄືຫົວໜ້າ. ປີ້ງເລີຍ ປີ້ງເລີຍ. ມື້ນີ້ຂ້າເປັດຫ້າໂຕເນາະ. ມື້ວານມື້ກ່ອນນີ້ຂ້າໄກ່ສອງໂຕ ອັນມື້ນີ້ຂ້າເປັດຫ້າໂຕ. ສຳລັບຄລິບນີ້ກະຊິຂໍຈົບໄປພຽງສ່ຳນີ້ເນາະ. ຜູ້ໃດເບິ່ງກະຝາກກົດໄລກົດແຊໄດ້ເດີ. ບາຍ.